ຜູ້ຊົມ, ມັນກະເປັນເວລາທີ່ດົນນານທີ່ທາງແອດມິນເອງກະບໍ່ໄດ້ອັບເດດກ່ຽວກັບໂຄງການກໍ່ສ້າງຢູ່ທີ່ເຂດເສດຖະກິດພິເສດບໍ່ເຕັນແດນງາມ, ເຊິ່ງວ່າເປັນເຂດໜ້າດ່ານທັງສອງປະເທດ ລະຫວ່າງລາວ ແລະ ຈີນ. ເຊິ່ງວ່າໂຄງການດັ່ງກ່າວເປັນໂຄງການໜຶ່ງທີ່ໃຫ້ຄວາມເອົາໃຈໃສ່ລະຫວ່າງທາງລັດຖະບານສອງປະເທດ, ເພາະວ່າເຂດເສດຖະກິດພິເສດບໍ່ເຕັນແດນງາມ ແມ່ນມີຈຸດເຊື່ອມຕໍ່ລະຫວ່າງຈີນກັບອາຊຽນ, ເຊິ່ງ ສປປ ລາວ ເປັນຊາດທຳອິດທີ່ໄດ້ມີໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງຜ່ານຈາກຈີນເຂົ້າມາສູ່ອາຊຽນ, ນັ້ນກໍຄື ສປປ ລາວ ແລະ ກໍໄດ້ເປີດນຳໃຊ້ມາເປັນເວລາ 3 ກວ່າປີ. ສະນັ້ນ ຢູ່ຈຸດເຂດດັ່ງກ່າວນີ້ກໍຈະມີທາງເຂດເສດຖະກິດພິເສດບໍ່ເຕັນແດນງາມ, ແລ້ວນອກຈາກນັ້ນກໍຈະມີກ່ຽວກັບບ່ອນສາງສິນຄ້າ, ລົດຂົນສົ່ງເຂົ້າອອກ, ບັນທຸກຫຍັງຕ່າງໆ, ມີເສັ້ນທາງລົດໄຟແລ່ນຜ່ານ ແລະ ກໍມີສະຖານີບໍ່ເຕັນ, ເຊິ່ງວ່າມັນໄດ້ສ້າງມູນຄ່າການຄ້າລະຫວ່າງອາຊຽນ ແລະ ຈີນເປັນຈຳນວນມະຫາສານ, ໂດຍສະເພາະແມ່ນ ສປປ ລາວ ກັບຈີນເອງ. ນອກຈາກຈະມີການຂົນສົ່ງສິນຄ້າແລ້ວ, ກໍຍັງມີການຂົນສົ່ງຜູ້ໂດຍສານ ແລະ ກະເຂດເສດຖະກິດພິເສດແຫ່ງນີ້ ເພິ່ນຈະພັດທະນາໃຫ້ເປັນຈຸດສູນລວມຄົບວົງຈອນລະຫວ່າງລາວ ແລະ ຈີນ. ສະນັ້ນ ເປັນຕາໜ້າຕິດຕາມຫຼາຍກ່ຽວກັບໂຄງການນີ້. ຜ່ານມາແອດມິນເອງກໍເຄີຍໄດ້ໄປເຂດເສດຖະກິດພິເສດບໍ່ເຕັນແດນງາມ ໄປເບິ່ງວ່າ ໂອ້ ບໍ່ແມ່ນທຳມະດາ, ເມື່ອເຮົາເຂົ້າໄປໃນນັ້ນ ມີແຕ່ປະເພດພວກຕຶກສູງໆ ແລ້ວກໍມີການອອກແບບແຜນຜັງຢ່າງລະອຽດນະ, ເພາະວ່າມັນເປັນຈຸດທີ່ດຶງດູດການລົງທຶນເຂົ້າມາຢູ່ຈຸດເຂດແຫ່ງນັ້ນ. ແລະ ກະອີກຢ່າງໜຶ່ງກໍຄື ມັນເປັນຈຸດທີ່ຍ່ານເສດຖະກິດຂະໜາດໃຫຍ່ໜ້າດ່ານລະຫວ່າງລາວ ແລະ ຈີນອີກດ້ວຍເຈົ້າທ່ານຜູ້ຊົມ. ແນ່ນອນ ຮູບແບບການລົງທຶນແມ່ນ ສປ ຈີນ ເຂົ້າມາສຳປະທານຕອນດິນ ເພື່ອເຮັດເປັນເຂດເສດຖະກິດພິເສດບໍ່ເຕັນແດນງາມແຫ່ງນີ້ ແລະ ກະທັງເປັນໜ້າດ່ານໃນການຂົນສົ່ງຈະລາຈອນສິນຄ້າທຸກປະເພດເຂົ້າມາໃນນີ້. ເຈົ້າທ່ານຜູ້ຊົມ, ເຮົາກະຊິມາເລີ່ມຕົ້ນ ຈະມາເບິ່ງວັນທີ 9 ທັນວາ ປີ 2024 ເພິ່ນໄດ້ສຳເລັດການກໍ່ສ້າງໂຄງສ້າງອາຄານໂຮງງານອະເນກປະສົງຕຶກທຳອິດຂອງເຂດນິຄົມໂລຈິສຕິກ ເຂດເສດຖະກິດພິເສດບໍ່ເຕັນແດນງາມ, ເຊິ່ງໄດ້ສ້າງພື້ນຖານອັນໝັ້ນແກ່ນໃນການສຳເລັດການມອບໝາຍໂຄງການຕາມກຳນົດ. ອາຄານໂຮງງານດັ່ງກ່າວຖືວ່າຕັ້ງຢູ່ທາງທິດໃຕ້ຂອງເຂດບໍ່ເຕັນແດນງາມ, ເຊິ່ງມີເນື້ອທີ່ກໍ່ສ້າງທັງໝົດແມ່ນ 24,256 ຕາແມັດ, ແມ່ນອາຄານໂຮງງານອະເນກປະສົງທີ່ລວມມີອາຄານໂຮງງານ, ຫໍພັກ, ໂຮງອາຫານ, ໂຮງແຮມ, ທຸລະກິດຢູ່ໃນບ່ອນດຽວ, ໂດຍເນັ້ນໃສ່ການດຶງດູດວິສາຫະກິດປະເພດການປະກອບ, ການປຸງແຕ່ງ ແລະ ການຄ້າສົ່ງອອກຕໍ່, ວິສາຫະກິດປະເພດຕັດຫຍິບ, ອາຫານປອດສານພິດ, ສີຂຽວ, ວິສາຫະກິດປະເພດປຸງແຕ່ງຜະລິດຕະພັນເອກະລັກຊົນເຜົ່າ, ການຄ້າ, ແຈ້ງພາສີ, ສາງພັກສິນຄ້າເພື່ອສົ່ງອອກຕໍ່ ແລະ ຕ່ອງໂສ້ທຸລະກິດຂ້າມຊາຍແດນ, ສາງຮັກສາພາສີ ແລະ ກະໂຄງການອື່ນໆຕື່ມອີກ. ຕໍ່ມາ ມາເບິ່ງວັນທີ 7 ເດືອນມັງກອນ 2025 Faculty of Engineering Mahidol University Thailand ປະເທດໄທ ກໍໄດ້ມາທັດສະນະສຶກສາຢູ່ທີ່ເຂດເສດຖະກິດພິເສດບໍ່ເຕັນແດນງາມ ເພື່ອສຳຫຼວດສະພາບການຂົນສົ່ງສິນຄ້າຂອງທາງລົດໄຟ ແລະ ທາງບົກ ແລະ ກະໂຄງການພັດທະນານິຄົມໂລຈິສຕິກ ແລະ ສິ່ງທີ່ປະກອບດ້ວຍໂຄງການດັ່ງກ່າວ. ແຕ່ມານີ້ມາໃນວັນທີ 10 ເດືອນມັງກອນ 2025 ຕຶກອາຄານເລກ N13-4 ໄດ້ກໍ່ສ້າງສຳເລັດໂຄງຮ່າງພາຍນອກ, ເຊິ່ງແມ່ນຂ່າວດີອີກໜຶ່ງກ່ຽວກັບຕຶກອາຄານທີ່ໄດ້ກໍ່ສ້າງສຳເລັດ ພາຍຫຼັງຕຶກອາຄານເລກ N13-3 ແລະ N13-5 ຢູ່ຕອນດິນອັນດຽວ. ເນື້ອທີ່ຖະໜົນປະຕູແຫ່ງຊາດແມ່ນມີຈຳນວນປະມານ 40 ໝູ່. ຈະກໍ່ສ້າງພັດທະນາເປັນຮູບແບບທຸລະກິດໃໝ່ຢູ່ໜ້າດ່ານ ຕມ ບໍ່ເຕັນ, ໂດຍສະເພາະແມ່ນມີເນື້ອທີ່ຂອງຮ້ານກັບວິນລາແມ່ນ 20 ຫາ 1,295 ຕາແມັດ, ເຊິ່ງສາມາດຕອບສະໜອງຕ່າງໆໄດ້ຕາມຈຸດປະສົງ. ຖືວ່ານີ້ໜ້າຈະແມ່ນເປັນຄົນຈີນເພິ່ນຂຽນຂ່າວນີ້ອອກມາເນາະ ເຈົ້າທ່ານຜູ້ຊົມ, ເຮົາກະໄດ້ໃຈຄວາມກໍພໍເດົາໆໄດ້ເນາະ, ບາງອັນກໍບໍ່ຢາກຖືກ. ເຮົາກໍຕິດຕາມເບິ່ງນຳກັນເຈົ້າ. ເອົາ ຕໍ່ມານີ້ເພິ່ນກໍໄດ້ລົງຂ່າວກ່ຽວກັບວ່າ ພາຍໃຕ້ການເປັນສັກຂີພະຍານຂອງທ່ານ ຈວງ ອີສູນ ຜູ້ຊ່ວຍວຽກທ່ານອຳນວຍການໃຫຍ່ຂອງບໍລິສັດ ກັນໄພສິນເຊື່ອສົ່ງອອກຈີນ, ພະແນກຍຸດທະສາດລູກຄ້າພະແນກ T01 ທ່ານ ໂຈ ຄຸນ ປະທານກຸ່ມບໍລິສັດຫຸ້ນສ່ວນວິສາຫະກິດ ຫາຍເຊິງ ແຂວງຢຸນນານ ສປ ຈີນ ຈຳກັດ ແລະ ທ່ານ ຢຽນ ເຫວີຍຫົວ ອຳນວຍການໃຫຍ່ບໍລິສັດວິສະວະກຳໄຟຟ້າຈີນ ກໍໄດ້ຕາງໜ້າໃຫ້ແກ່ທັງສອງຝ່າຍເຊັນສັນຍາຮັບເໝົາຮ່ວມ ສຳລັບການດຳເນີນການກໍ່ສ້າງໂຄງການເຂດຮ່ວມມືບໍ່ຫານ ສປ ຈີນ ບໍ່ເຕັນ ສປປ ລາວ. ການເຊັນສັນຍາໃນຄັ້ງນີ້ຈະສາມາດເລັ່ງການພັດທະນາກໍ່ສ້າງຂອງເຂດບໍ່ເຕັນໃນປີ 2025 ໃຫ້ໄວຂຶ້ນ. ການກໍ່ສ້າງໂຄງລ່າງພື້ນຖານເສັ້ນທາງ, ໄຟຟ້າ, ນ້ຳປະປາຕ່າງໆ ກໍຈະໄດ້ຮັບການຍົກລະດັບ ແລະກະໂຄງການໂຄງລ່າງປະກອບສຳລັບການດຳລົງຊີວິດປະຈຳວັນກໍຈະສົມບູນຂຶ້ນຕື່ມ, ຈະຊຸກຍູ້ການກໍ່ສ້າງ ແລະ ສົ່ງມອບອາຄານໂຮງງານທີ່ໄດ້ມາດຕະຖານຕາມລຳດັບ. ມາຮອດວັນທີ 25 ເດືອນມັງກອນ 2025 ທ່ານເຈົ້າແຂວງຫຼວງນ້ຳທາ, ແຂວງຜົ້ງສາລີ, ແຂວງອຸດົມໄຊ ນຳພາຄະນະຮ່ວມງານລ້ຽງບຸນກຸດຈີນປີ 2025 ຂອງເຂດເສດຖະກິດພິເສດບໍ່ເຕັນແດນງາມ. ໃນງານລ້ຽງ ນອກຈາກຈະມີການສະແດງສິລະປະວັດທະນະທຳຄະດີແລ້ວ, ຍັງມີການສະແດງສິງໂຕ, ປ່ອຍໂຄມໄຟ, ຈູດໄຟດອກຕ່າງໆ, ເປັນງານລ້ຽງທີ່ສົມບູນ, ປະສົມປະສານວັດທະນະທຳສອງປະເທດ ລາວ ແລະ ຈີນ. ບັນຍາກາດໃນງານລ້ຽງຄຶກຄື້ນມ່ວນຊື່ນຫຼາຍ. ຕໍ່ມາໃນວັນທີ 10 ເດືອນກຸມພາ 2025 ທາງຫ້ອງການສັນຕິບານຂອງຈີນໄດ້ອອກແຈ້ງການນັບແຕ່ມື້ນີ້ເປັນຕົ້ນໄປ, ນັກທ່ອງທ່ຽວສອງຄົນຂຶ້ນໄປທີ່ມາຈາກປະເທດອາຊຽນ 10 ປະເທດ ໄດ້ແກ່ ມາເລເຊຍ, ອິນໂດເນເຊຍ, ໄທ, ຟີລິບປິນ, ສິງກະໂປ, ບຣູໄນ, ຫວຽດນາມ, ລາວ, ມຽນມາ, ກຳປູເຈຍ ທີ່ຖືພາສປອດທົ່ວໄປ, ໂດຍທີ່ແມ່ນບໍລິສັດທົວທ່ອງທ່ຽວໃນຈີນເປັນຜູ້ຕ້ອນຮັບນັ້ນ. ທົວດັ່ງກ່າວສາມາດເຂົ້າອອກດ່ານແບບຟຣີວີຊາໄດ້ ໂດຍຜ່ານດ່ານສະໜາມບິນສາກົນທາງສິບສອງປັນນາ, ດ່ານລົດໄຟບໍ່ຫານ, ດ່ານທາງບົກບໍ່ຫານ, ຂອບເຂດການເຄື່ອນໄຫວແມ່ນຢູ່ໃນຂົງເຂດການປົກຄອງຂອງກິ່ງແຂວງສິບສອງພັນນາ. ໄລຍະເວລາພັກເຊົາແມ່ນບໍ່ເກີນ 6 ວັນ. ດູເຄືອ ແລະ ໝາກແໜ່ງ ໄດ້ຜ່ານດ່ານບໍ່ຫານເຂົ້າໄປ ສປ ຈີນ ໃນວັນທີ 27 ເດືອນກຸມພາ, ເຊິ່ງດັ່ງກ່າວທັງໝົດຈຳນວນ 110 ໂຕນ ມີມູນຄ່າ 530,200 ຢວນ, ເຊິ່ງສະແດງວ່າການນຳເຂົ້າຢາໂດຍຜ່ານດ່ານບໍ່ຫານ ໄດ້ເລີ່ມໃຊ້ເປັນທາງການແລ້ວ. ຜ່ານການສຶກສາເຫັນວ່າ ຂົນສົ່ງຢາເຂົ້າເມືອງຈີນສາມາດຜ່ານທາງລົດໄຟ ແລະ ເສັ້ນທາງ R3 ໄດ້, ຈະປະຢັດເວລາປະມານ 3 ຫາ 5 ມື້ ເມື່ອທຽບກັບເມື່ອກ່ອນ, ຫຼຸດຄ່າໃຊ້ຈ່າຍການຂົນສົ່ງປະມານ 1,000 ຢວນຕໍ່ມື້. ນອກຈາກນັ້ນ, ເພີ່ມດ່ານບໍ່ຫານເປັນດ່ານຊາຍແດນທີ່ສາມາດນຳເຂົ້າຢາ, ເຊິ່ງດັ່ງກ່າວຈະຊຸກຍູ້ການປູກຝັງກິດຈະການການແພດ, ການຢາ ແລະ ເຕັກໂນໂລຊີຢູ່ເຂດຮ່ວມມື. ໃນວັນທີ 29 ເດືອນ 4 ຄະນະຜູ້ແທນຫ້ອງການດ່ານ ແລະ ໂລຈິສຕິກເສິງຕູ, ອົງການປົກຄອງເຂດຊິງປາຍຈຽງ ນະຄອນເສິງຕູ ແຂວງເສສວນ ໄດ້ມາຢ້ຽມຢາມຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ ເພື່ອດຳເນີນການແລກປ່ຽນທາງດ້ານເສດຖະກິດ, ການຄ້າ ແລະ ລົງໄປທັດສະນະສຶກສາຕົວຈິງຢູ່ເຂດອຸດສາຫະກຳປຸງແຕ່ງໂລຈິສຕິກ ແລະ ຮັກສາພາສີສາກົນ, ເຊິ່ງທັງສອງຝ່າຍກໍໄດ້ເຊັນບົດບັນທຶກການຮ່ວມມືກໍ່ສ້າງສະຖານີບໍ່ຫານຕ່ອງໂສ້, ການຕອບສະໜອງສາກົນຂອງໜຶ່ງແລວໜຶ່ງເສັ້ນທາງ, ພ້ອມທັງໄດ້ຈັດພິທີການມອບປ້າຍສະຖານີບໍລິການບໍ່ເຕັນຕ່ອງໂສ້ ການຕອບສະໜອງສາກົນໜຶ່ງແລວໜຶ່ງເສັ້ນທາງ. ວັນທີ 13 ພຶດສະພາ 2025 ຕອນດິນ N09-2 ຢູ່ຖະໜົນໜ້າດ່ານຂອງເຂດເສດຖະກິດພິເສດບໍ່ເຕັນແດນງາມ ໄດ້ເລີ່ມກໍ່ສ້າງເປັນທາງການ. ຕອນດິນ N09-2 ແມ່ນໃກ້ກັບເສັ້ນຊາຍແດນລາວ ແລະ ເຊິ່ງໜ້າກັບບໍ່ຫານຂອງ ສປ ຈີນ, ແມ່ນເປັນເຂດທາງຜ່ານຂອງຄົນທ່ຽວໄປທ່ຽວມາ, ໄປມາຫາສູ່ ແລະ ເຊື່ອມຕໍ່ເຂດຮ່ວມມືບໍ່ເຕັນ ສປປ ລາວ ແລະ ບໍ່ຫານ ສປ ຈີນ ທັງສອງຝ່າຍ, ເນື້ອທີ່ທັງໝົດແມ່ນ 4,922.45 ຕາແມັດ, ຜະລິດຕະພັນຕົ້ນຕໍແມ່ນຫ້າງຄ້າ ແລະ ບ້ານພັກ, ເນື້ອທີ່ເລີ່ມຕົ້ນແມ່ນ 14 ຕາແມັດ ຫາ 747 ຕາແມັດ. ຈາກທ່ານຜູ້ຊົມນີ້ຖືວ່າເປັນການອັບເດດລ່າສຸດຂ່າວໆຂອງທາງເຂດເສດຖະກິດພິເສດບໍ່ເຕັນແດນງາມ. ເຮົາກໍເຫັນວ່າ ຢູ່ເຂດດັ່ງກ່າວນັ້ນ ແມ່ນວ່າໄດ້ມີການກໍ່ສ້າງຢ່າງບໍ່ຢຸດບໍ່ເຊົາ ໄດ້ກໍ່ສ້າງຢ່າງຕໍ່ເນື່ອງເນາະ. ສະນັ້ນ ເຂດດັ່ງກ່າວນີ້ຖືວ່າມີການພັດທະນາຂ້ອນຂ້າງວ່າໄວຫຼາຍ ເຖິງແມ່ນວ່າມັນອາດຈະໂຈະໃນຊ່ວງໜຶ່ງ ໃນຊ່ວງທີ່ມີການລະບາດຂອງໂຄວິດ-19 ເຂດດັ່ງກ່າວກໍຖືວ່າໄດ້ກໍ່ສ້າງພາຍໃນຕົວ ແຕ່ວ່າບໍ່ສາມາດທີ່ຈະເຂົ້າອອກປະເທດໄດ້ ສະນັ້ນກໍຂ້ອນຂ້າງຊັກຊ້າໃນຊ່ວງນັ້ນ. ແຕ່ວ່າມາຕອນນີ້ ສະປີດໃນການສ້າງສາເຂດດັ່ງກ່າວແລ້ວ ເຈົ້າທ່ານຜູ້ຊົມ. ເຈົ້າ ຖ້າທ່ານຜູ້ຊົມສົນໃຈໃນການລາຍງານໃນຂ່າວນີ້ ການສ້າງສາພັດທະນາ ກໍຢ່າລືມເປັນກຳລັງໃຈໃຫ້ແອດມິນດ້ວຍການກົດ Subscribe ກົດໄລ ກົດແຊ. ເມື່ອທ່ານຜູ້ຊົມຢາກປະກອບສ່ວນຊຸກຍູ້ແອດມິນ ກໍສາມາດປະກອບສ່ວນໄດ້ເດີເຈົ້າ. ແອດມິນຈະປະກ່ຽວກັບເລື່ອງ QR code ໃຫ້ທ່ານຜູ້ຊົມ. ຂອບໃຈຫຼາຍໆເຈົ້າ. ສະບາຍດີ.